ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ຄ່າເຊົ່າສະຖານທີ່ຂາຍເຄື່ອງ, ຄ່າຝາກລົດໃນງານບຸນຊ່ວງເຮືອປີນີ້ ຄວນໃຫ້ມີຄວາມເໝາະສົມ. ທ່ານຜູ້ຟັງ, ບຸນຊ່ວງເຮືອປະເພນີທີ່ຕິດພັນກັບບຸນອອກພັນສາພະວໍລະນາ ແມ່ນບຸນປະເພນີອັນດີງາມຕາມຮີດ 12 ຂອງຊາດລາວເຮົາ, ເຊິ່ງຄົນລາວຊາວພຸດໄດ້ປະຕິບັດສືບທອດກັນມາແຕ່ດົນນານ ໃນແຕ່ລະປີບໍ່ໄດ້ຂາດ, ໂດຍສະເພາະແມ່ນບຸນຊ່ວງເຮືອຢູ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ກໍຄືຢູ່ທັງແຂວງຈຳປາສັກ ແລະ ແຂວງໄຊຍະບູລີ ທີ່ໄດ້ຮັບຄວາມສົນໃຈຈາກປະຊາຊົນເປັນຈຳນວນຫຼາຍ. ເຊິ່ງແຕ່ລະປີແມ່ນຈັດຂຶ້ນພ້ອມກັນໃນມື້ເພັງ 14 ຄ່ຳ ເດືອນ 11 ເຊິ່ງປີນີ້ກົງກັບວັນທີ 8 ຕຸລາ. ສ່ວນຢູ່ທ້ອງຖິ່ນອື່ນໆ ຮອດປັດຈຸບັນ ສ່ວນຫຼາຍໄດ້ສຳເລັດເສັດສິ້ນໄປແລ້ວ ດ້ວຍຄວາມເບີກບານມ່ວນຊື່ນ, ທັງຮັກສາໄດ້ຮີດຄອງປະເພນີຄວາມສາມັກຄີປອງດອງຂອງປະຊາຊົນບັນດາເຜົ່າ. ເມື່ອເວົ້າເຖິງບຸນອອກພັນສາ ແລະ ຊ່ວງເຮືອຢູ່ນະຄອນຫຼວງວຽງຈັນ, ອົດບໍ່ໄດ້ທີ່ຈະເວົ້າເຖິງບັນຫາລາຄາເຊົ່າສະຖານທີ່ຂາຍເຄື່ອງ, ບັນຫາລາຄາຄ່າຝາກລົດ ແລະ ອື່ນໆ. ຍ້ອນເຫັນໄດ້ຈາກສຽງຈົ່ມວ່າຂອງຜູ້ໄປເຊົ່າ, ໄປຈັບຈອງຂາຍສິນຄ້າ ແລະ ປະຊາຊົນທົ່ວໄປທີ່ໄປທ່ຽວໃນງານບຸນ ຮູ້ສຶກວ່າ ທັງຄ່າເຊົ່າສະຖານທີ່, ທັງຄ່າຝາກລົດ ອ້າວແພງແດ່ ຈົນກາຍເປັນບັນຫາຊຳເຮື້ອແກ້ບໍ່ຕົກມາຫຼາຍປີ. ຕົ້ນຕໍກໍແມ່ນການເກັບຄ່າຝາກລົດທີ່ບໍ່ກົງກັບປ້າຍແຈ້ງລາຄາ, ເຊິ່ງບັນຫານີ້ມີໃຫ້ເຫັນແຕ່ລະປີບໍ່ໄດ້ຂາດ, ທັງໆທີ່ສະຖານທີ່ເພິ່ນຈັດຝາກລົດນັ້ນກໍແມ່ນສະຖານທີ່ຂອງລັດ. ແນວໃດກໍດີ, ຄືເຮົາຮັບຮູ້ນຳກັນແລ້ວວ່າ ທຸກບັນຫາຍ່ອມມີທາງອອກ ແລະ ບັນຫານີ້ກໍເຊັ່ນດຽວກັນ. ມັນຮຽກຮ້ອງເຖິງຄະນະຮັບຜິດຊອບຈັດງານບຸນ ຄວນໄດ້ກະກຽມໃຫ້ລະອຽດແຕ່ຫົວທີ, ເພາະງານບຸນຫຍັບມໍ່ຈໍ້ເຂົ້າມາແລ້ວ. ຊິກຳນົດແນວໃດ, ວາງລາຄາແນວໃດ, ຄວນໃຫ້ສົມເຫດສົມຜົນ, ເໝາະສົມກັບຄວາມເປັນຈິງ. ຄວນນຳເອົາມາດຕະການອັນເຂັ້ມງວດມານຳໃຊ້, ບໍ່ຄວນປະໃຫ້ເປັນຊ່ອງວ່າງຕໍ່ຜູ້ສຳປະທານທີ່ອາດຈະສວຍໂອກາດໄດ້ທຸກເມື່ອ, ໂດຍສະເພາະແມ່ນຄ່າຝາກລົດ, ເພື່ອຫຼີກເວັ້ນຫາງສຽງຈົ່ມວ່າຈາກປະຊາຊົນວ່າລາຄາແພງເກີນໄປ, ເໝືອນດັ່ງປີທີ່ຜ່ານມາ. ສິ່ງນີ້ຕ້ອງເບິ່ງໄປພ້ອມກັນຫຼາຍດ້ານ, ເປັນຕົ້ນແມ່ນຄະນະກຳມະການຈັດງານບຸນເກັບຄ່າສະຖານທີ່ໃຫ້ຜູ້ຝາກລົດນັ້ນເໝາະສົມແລ້ວຫຼືບໍ່ ຫຼືແພງເກີນໄປ. ຖ້າຫາກວ່າລາຄາແພງ ຫຼືສູງເກີນໄປນັ້ນ, ຜູ້ປະກອບການກໍມັກຮຽກເກັບແບບສວຍໂອກາດ. ອີກດ້ານໜຶ່ງແມ່ນຄວາມເຂັ້ມງວດຂອງຜູ້ຈັດງານບຸນໃນການກວດກາ, ປ່ອຍປະໃຫ້ເປັນພະຍາດຊຳເຮື້ອ, ກາຍເປັນເລື່ອງກ່າວຂານກັນມາແຕ່ລະປີບໍ່ມີມື້ສິ້ນສຸດເປັນຈັກເທື່ອ. ນີ້ອາດເປັນຍ້ອນຄວາມເຂັ້ມງວດຂອງລະບຽບການອ່ອນບໍ? ຫຼືຍ້ອນຄວາມບໍ່ເຂັ້ມງວດຂອງຄະນະຮັບຜິດຊອບເອງ? ເຊິ່ງບັນຫານ້ອຍໆນີ້ຍັງມີສຽງຈົ່ມສຽງວ່າຈາກຊາວບ້ານ ຫຼືວ່າຈະປ່ອຍປະໃຫ້ກາຍເປັນປະເພນີດັ່ງດຽວກັນກັບບຸນເລີຍບໍ? ແຕ່ທັງໝົດນັ້ນ ຍັງເຊື່ອວ່າຄະນະຮັບຜິດຊອບການຈັດງານເພິ່ນຄົງວາງຂໍ້ກຳນົດລະບຽບການ ລວມທັງມາດຕະການທີ່ເຂັ້ມງວດອອກມານຳໃຊ້ເປັນທີ່ຮຽບຮ້ອຍແລ້ວ ເພື່ອເຮັດໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍຂອງງານບຸນ, ເຊິ່ງແມ່ນຮີດ 12 ຄອງ 14 ປະເພນີອັນດີງາມຂອງຄົນລາວຊາວພຸດມາແຕ່ດົນນານນັ້ນ, ເຮັດໃຫ້ຜູ້ມາທ່ຽວງານບຸນມີຄວາມເບີກບານມ່ວນຊື່ນຢ່າງແທ້ຈິງ, ມີຄວາມສະຫງົບ, ມີຄວາມປອດໄພ, ຢ່າໃຫ້ເຂົາຈົ່ມວ່າເຫັນແກ່ເງິນພຽງຢ່າງດຽວ, ເຊິ່ງມັນບໍ່ຄັກປານໃດເນາະ. ອັນນີ້ແມ່ນຫຼືບໍ່? ທີ່ທ່ານໄດ້ຟັງຜ່ານໄປນັ້ນແມ່ນບົດຄວາມທີ່ໃສ່ຫົວເລື່ອງວ່າ ຄ່າເຊົ່າສະຖານທີ່ຂາຍເຄື່ອງ, ຄ່າຝາກລົດໃນງານບຸນຊ່ວງເຮືອປີນີ້ ຄວນໃຫ້ມີຄວາມເໝາະສົມ. ບົດຄວາມໂດຍ ຜາຕຸງ.